ໂອເຄ ໂອເຄ ສະບາຍດີຕອນເຊົ້າເນາະ. ອັນນີ້ເຮົາຈະມາຍ່າງເລາະອອກກຳລັງກາຍຕອນເຊົ້າ ຢູ່ແຖວນີ້ແຫຼະ. ອັນນີ້ແມ່ນມາເລເຊຍເນາະ ຢູ່ມາເລເຊຍ ຢູ່ແຖວໃກ້ໆກັບ KL ນີ້ແຫຼະ. ອັນນີ້ເຮົາຈະຍ່າງເລາະອອກກຳລັງກາຍຕອນເຊົ້ານີ້ ຍ່າງເລາະຈັ່ງຊີ້ ອອກກຳລັງກາຍ. ໂອເຄ ຈະຍ່າງເລາະໄປເລີຍ. ອັນນີ້ເປັນແດດອ່ອນໆເນາະ ເປັນແດດອ່ອນໆ. ອັນນີ້ມັນຈະເປັນສວນຫຍັງເຂົາເຈົ້າ ອັນນີ້ຈະເປັນສວນອ້ອຍເຂົາເຈົ້າ ສວນອ້ອຍເຂົາເຈົ້າຢູ່ນີ້. ອັນນີ້ຈະເປັນບ້ານເຂົາເຈົ້າ ບ້ານເຂົາເຈົ້າເປັນຈັ່ງຊີ້. ໂອເຄ ບ້ານເຂົາເຈົ້າເປັນຈັ່ງຊີ້. ອັນນີ້ເຮົາຈະຍ່າງເລາະອອກກຳລັງກາຍໄປຕອນເຊົ້າ ຍ່າງໄປເລີຍ ຍ່າງໄປພຸ້ນ. Move move. ຈະມີລົດເຂົາເຈົ້າມາ ຍ່າງເລາະໄປເລີຍ. ອັນນີ້ຈະເປັນຍ່າງຂ້າມຂົວໄປ ຂ້າມຂົວ ຂ້າມຂົວໄປ. ເປັນວິວແຖວນີ້ຈະດີໜ້ອຍໜຶ່ງນະ ຕອນເຊົ້າ ມັນຈະເຢັນ ອາກາດເຢັນ ແດດອ່ອນໆ ຈັ່ງຊີ້. ອາດຈະຍ່າງເລາະໄປ ຍ່າງອອກ ວິວເຂົາເຈົ້າມັນເປັນຈັ່ງຊີ້ເດ້ ວິວ ໂອ້ ງາມ. ຈະມີຕຶກຢູ່ຫັ້ນນະ ຕຶກເຂົາເຈົ້າເປັນຄອນໂດມິນຽມ ອັນນີ້ເປັນສາຍນ້ຳ ສາຍນ້ຳທີ່ເປັນ ໄປໃຫ້ມັນເປັນຕຶກເປັນ ງາມ ວິວຢູ່ແຖວນີ້ງາມ ຕອນເຊົ້າຈະງາມຫຼາຍ ວິວງາມຫຼາຍ. ໂອເຄ ຍ່າງເລາະໄປ ອອກເຊີໄຊ. ໂອເຄ ອັນນີ້ຈະເປັນວິວງາມໆ ຕອນເຊົ້າ ບ້ານ ອັນນີ້ເປັນບ້ານເຂົາເຈົ້າ ນີ້. ອັນນີ້ຍ່າງເລາະໄປ ອັນນັ້ນພຸ້ນ ຍ່າງໄປ ຍ່າງໄປທາງນັ້ນພຸ້ນເລີຍ. ອັນນີ້ມັນຈະເປັນໂຮງຮຽນເຂົາເຈົ້າ ໂຮງຮຽນ ໂຮງຮຽນມັດທະຍົມ ໂຮງຮຽນປະຖົມ. ອັນນີ້ເຮົາຈະຍ່າງໄປໃກ້ໆກັບບ້ານເຂົາເຈົ້າເນາະ. ອັນນີ້ເປັນບ້ານເຂົາເຈົ້າເດ້ ຄອນໂດກໍຢູ່ໃກ້ໆເຮືອນເຂົາເຈົ້າ. ເລີຍ. ອາດຈະຍ່າງກັບລະ ຍ່າງກັບ. ອັນນີ້ທຸກຄົນຈະໄດ້ເຫັນວ່າ ປະເທດມາເລເຊຍມັນຈະມີ ສ່ວນຫຼາຍມັນຈະມີ ສ່ວນຫຼາຍມັນກະມີພູຜາຫຼາຍ ແຕ່ວ່າຢູ່ແຖວນີ້ມັນຕົ້ນໄມ້ຫຼາຍ ຕົ້ນໄມ້ ເພາະວ່າມັນເປັນປະເທດທີ່ວ່າໜ້າຮ້ອນຊຸ່ມ ມໍລະສຸມ ມັນຈະບໍ່ມີ ປະເທດນີ້ ຈຸດສຳຄັນຂອງປະເທດນີ້ກໍຄືວ່າມັນຈະບໍ່ມີຍາມໜາວເນາະ ມີແຕ່ຍາມ ອາກາດມັນຈະຮ້ອນ ຮ້ອນແລ້ວກະ ຮ້ອນແລ້ວກໍຝົນຕົກເນາະ ຮ້ອນໆ ແລ້ວກໍຝົນຕົກລົງມາ ຕົກລົງມາແລ້ວກໍຮ້ອນອີກ ຕົກມາກໍຢຸດ ຢຸດແລ້ວກໍຮ້ອນ ເປັນມາທຸກມື້ ມັນເປັນຈັ່ງຊັ້ນເນາະ ມັນຕະຫຼອດປີ ອັນນີ້ມັນຈະເປັນຕະຫຼອດປີ ຢູ່ໃນແຖວ KL ແຖວນີ້ ແຖວພາກນີ້ ແຕ່ວ່າມັນຈະມີອີກເຂດໜຶ່ງທີ່ວ່າ ມັນຈະມີອີກເຂດໜຶ່ງ ເຂົາເຈົ້າຮ້ອງວ່າ ຊື່ຫຍັງ ຊື່ Cameron Highland ຕົວນັ້ນມັນຈະ ອາກາດຢູ່ບ່ອນຫັ້ນມັນຈະໜາວ ໜາວຕະຫຼອດປີ ເຂົາເຈົ້າຈະ ຢູ່ເຂດນັ້ນເຂົາເຈົ້າຈະປູກສະຕໍເບີຣີເນາະ ສະຕໍເບີຣີກັບຫຍັງອີກ ຜັກກະຫຼ່ຳປີ ແມ່ນຫຍັງອີກ ມັນຕົ້ນ ມັນດ່າງຕ່າງໆເນາະ ຢູ່ຫັ້ນ ເຂດນັ້ນມັນຈະເໝາະສົມກ່ຽວກັບການປູກສະຕໍເບີຣີ ແຕ່ວ່າຢູ່ເຂດ KL ແຖວນີ້ມັນຈະບໍ່ມີຍາມໜາວ ມັນຈະຮ້ອນຕະຫຼອດ ຮ້ອນແລ້ວກໍຝົນຕົກ ເອີ້ນວ່າຮ້ອນຊຸ່ມມໍລະສຸມເນາະ ເປັນຈັ່ງຊີ້ຕະຫຼອດປີ ມັນຈະບໍ່ມີຍາມໜາວຄືກັບປະເທດລາວເນາະ. ໂອເຄ ຍ່າງກັບມາບ້ານ ໂອເຄ ອັນນີ້ກໍເດີ ທຸກຄົນເດີ ຈະໄດ້ປິດຄລິບແລ້ວເດີ ຮອດເຮືອນແລ້ວ.